ອະດີດທະຫານອາກາດລູກທັບຟ້າ ລູກທັບຟ້າ ມາຈາກນ່ານຟ້າຂອງສະຫະລັດອາເມລິກາ ມາລວມກັນຢູ່ໃນເມືອງຊອນເລັກ ລັດຢູທາຂອງເຮົາມື້ນີ້ ເຕັມປ່ຽມໄປດ້ວຍຄຸນນະພາບ ແລະ ບັນຍາກາດອັນດີຢ້ຽມມື້ນີ້ຂ້ານ້ອຍ. ລາຍການຕໍ່ໄປ ຖ້າວ່າຖ່າຍຮູບແລ້ວ ລາຍການຕໍ່ໄປຊິຈັດລາຍການຕໍ່ໄປເລີຍເດີຂ້ານ້ອຍເດີ. ລາຍການຕໍ່ໄປນີ້ ຂໍຮຽນເຊີນພິທີກອນຝ່າຍຍິງເປັນຜູ້ປະກາດຕົວນີ້. ຂໍຮຽນເຊີນທ່ານເສລີ ສຸພົດພັກດີ ຂຶ້ນມາເລົ່າການກຳເນີດຂອງສະມາຄົມອະດີດທະຫານອາກາດແຫ່ງພະລາຊະອານາຈັກລາວຢູທາ. ກໍຂໍເຊີນ ຂໍຮຽນເຊີນ ຂໍຮຽນເຊີນທ່ານອະດີດນາວາອາກາດເອກ ເສລີ ສຸພົດພັກດີ ຂ້ານ້ອຍ. ເພິ່ນຢູ່ໃສເນາະ ທ່ານເສລີ ສຸພົດພັກດີ? ກໍຂໍເຊີນເນາະ ຂໍເຊີນຂຶ້ນມາເທິງເວທີເລີຍ. ອົດໃຈອີກຈັກໜ້ອຍໜຶ່ງເນາະ ຂ້ານ້ອຍ ເພິ່ນຈັບໄມ້ຈັບມືກັນກ່ອນ. ສຳລັບນາຍທະຫານອາເມລິກັນທີ່ເພິ່ນນຸ່ງເຄື່ອງພົນລະເຮືອນມານີ້ ກໍແມ່ນອາຈານສອນນັກບິນ T-28 ຂອງພວກເຮົາໃນອະດີດ. ເຕັມໄປດ້ວຍຄວາມອົບອຸ່ນ ທ່າມກາງບັນຍາກາດອັນແສນອົບອຸ່ນ ແລະ ເປັນສະຫງ່າລາສີຍິ່ງ. ເມື່ອເສັດພາລະກິດແລ້ວ ຂໍຮຽນເຊີນບັນດາທ່ານກັບສະຖານທີ່. ຂໍເຊີນບັນດາທ່ານກັບສະຖານທີ່. ກ່ອນອື່ນ ຂ້າພະເຈົ້າຂໍອະນຸຍາດຖາມສະບາຍດີທ່ານຜູ້ມີກຽດ ທ່ານຍິງທ່ານຊາຍທີ່ເຄົາລົບນັບຖື ແລະ ຮັກແພງ, ໂດຍສະເພາະຢ່າງຍິ່ງ ຫຼົງລືມບໍ່ໄດ້ເຖິງເພື່ອນຮ່ວມອຸດົມການໃນອະດີດ, ເພື່ອນຮ່ວມສະໜາມລົບ ແລະ ມາຮອດປັດຈຸບັນ ກໍຍັງໄດ້ເປັນເພື່ອນຮ່ວມຊະຕາກຳນຳອີກດ້ວຍ. ນັ້ນກໍຄືລູກທັບຟ້າທີ່ໄດ້ເດີນທາງມາຈາກຕ່າງລັດຕ່າງເມືອງ ແລະ ຕ່າງທະວີບ. ຂໍຖືໂອກາດນີ້ຖາມຂ່າວສະບາຍດີ ແລະ ຍິນດີຕ້ອນຮັບ. ທ່ານທີ່ເຄົາລົບ ມິດສາຍທີ່ຮັກແພງ, ຂ້າພະເຈົ້າເອງ ດັ່ງທີ່ທ່ານພິທີກອນເພິ່ນໄດ້ກ່າວຊື່ສຽງຮຽງນາມຜ່ານໄປແລ້ວນັ້ນ, ຂໍອະນຸຍາດບໍ່ກ່າວລ້ຳຄືນ. ແຕ່ສຳລັບໃນຄ່ຳຄືນວັນນີ້, ໃນນາມປະທານ ຄະນະທີ່ປຶກສາຂອງສະມາຄົມອະດີດທະຫານອາກາດພະລາຊະອານາຈັກລາວແຫ່ງລັດຢູທາ ທີ່ໄດ້ຮັບສັນທານຸມັດຈາກມະຕິຂອງກອງປະຊຸມພາຍໃນສະມາຄົມຂອງພວກເຮົາ ທີ່ໄດ້ອະນຸຍາດໃຫ້ຂ້າພະເຈົ້າໄດ້ມີໂອກາດໄດ້ຂຶ້ນມາກ່າວລາຍງານເຖິງທີ່ໄປທີ່ມາ ຫຼື ປະຫວັດຂອງສະມາຄົມຂອງພວກເຮົາວ່າເປັນໄປມາແນວໃດ. ຂ້າພະເຈົ້າຈະຂໍອະນຸຍາດໄປໄວແດ່ຈັກໜ້ອຍ, ແຕ່ກ່ອນທີ່ຈະເຖິງວາລະນັ້ນ, ຂ້າພະເຈົ້າຂໍຖືໂອກາດອັນເປັນກຽດຢ່າງສູງນີ້ ຮຽນມາຍັງຄະນະສູນກາງປະສານງານພາຍໃນສະມາຄົມອະດີດທະຫານອາກາດພະລາຊະອານາຈັກລາວ ໃນຂອບເຂດທົ່ວສະຫະລັດອາເມລິກາ ແລະ ຄານາດາ. ຂໍອະນຸຍາດເອີ່ຍນາມ ທ່ານນາວາອາກາດໂທ ຂວາງ ສຸນທະວົງ. ທ່ານເຮືອອາກາດເອກ ສາຍຟ້າ ກອງສະຫວັນ. ທ່ານເຮືອອາກາດໂທ ໂດມ ມາໄລຄຳ. ພິເສດສຳລັບຄ່ຳຄືນນີ້ ເພິ່ນຍັງໃຫ້ກຽດຮັບເປັນປະທານກິດຕິມະສັກ ແລະ ຄືປະທານໃນການຈັດງານຣີຢູນຽນຄັ້ງທີ 10 ຂອງອະດີດທະຫານອາກາດພະລາຊະອານາຈັກລາວຂອງພວກເຮົາ, ຊຶ່ງຂ້າພະເຈົ້າຖືວ່າເປັນວຽກງານອັນສຳຄັນ ແລະ ກໍຖືໂອກາດນີ້ເຊັ່ນດຽວກັນ ຂໍສະແດງຄວາມຂອບໃຈຕໍ່ຄະນະຂອງທ່ານ ພ້ອມຮູ້ບຸນຄຸນເປັນຢ່າງສູງ ມາ ນະ ທີ່ນີ້ດ້ວຍ. ທ່ານທີ່ເຄົາລົບ ມິດສາຍທີ່ຮັກແພງ, ສະມາຄົມອະດີດທະຫານອາກາດພະລາຊະອານາຈັກລາວຂອງພວກເຮົາ ໄດ້ຖືກຳເນີດເກີດຂຶ້ນໃນວັນທີ 18 ເດືອນຕຸລາ ຫຼື ເດືອນ 10 ຄຣິສຕະສັກກະລາດ 2009 ແລະ ໄດ້ຈົດທະບຽນຖືກຕ້ອງຕາມກົດໝາຍ ກົດລະບຽບບ້ານເມືອງຂອງເພິ່ນ ຖືກຕ້ອງຄົບທຸກປະການ ແລະ ຂ້າພະເຈົ້າເອງກໍເປັນໜຶ່ງໃນຄະນະຮ່ວມສ້າງຕັ້ງ ຈັດຕັ້ງອົງການຈັດຕັ້ງນີ້. ພວກເຮົາໄດ້ວາງແນວທາງປະຕິບັດໃຫຍ່ໆໄວ້ສາມປະການ ຄື ໜຶ່ງ ເພື່ອເປັນການທ້ອນໂຮມຄວາມສາມັກຄີຮັກແພງພາຍໃນອະດີດລູກທັບຟ້າຂອງພວກເຮົາ ທີ່ມາຕັ້ງຖິ່ນຖານໃໝ່ຢູ່ໃນລັດຢູທາ, ເບິ່ງແຍງ, ປຶກສາຫາລື, ຊ່ວຍເຫຼືອຊຶ່ງກັນແລະກັນຕາມຄວາມສາມາດທີ່ພວກເຮົາຈະເຮັດໄດ້. ພິເສດແມ່ນຕ້ອງເບິ່ງແຍງເຖິງສຸກທຸກ ການເຈັບເປັນ ແລະ ຫຼາຍໄປກວ່ານັ້ນແມ່ນການສູນເສຍຊີວິດ ກໍຍິ່ງເພີ່ມທະວີຄວາມເອົາໃຈໃສ່ເປັນພິເສດ. ນັ້ນແມ່ນເປົ້າໝາຍອັນທີໜຶ່ງ. ເປົ້າໝາຍອັນທີສອງ ວ່າເປັນຕ່ອງໂສ້ອັນໜຶ່ງທີ່ຜູກຮັດປະສານງານກັບສະມາຄົມອະດີດທະຫານອາກາດພະລາຊະອານາຈັກລາວ ໃນຂອບເຂດທົ່ວສະຫະລັດອາເມລິກາ ແລະ ຄານາດາ. ບໍ່ວ່າຈະເປັນວຽກງານຂ່າວສານ, ບໍ່ວ່າຈະເປັນວຽກງານກິດຈະກຳຕ່າງໆ ທີ່ພວກເຮົາອາດສາມາດໃຫ້ຄວາມຮ່ວມມືໄດ້ ແລະ ຈຸດປະສົງທີສາມ ເພື່ອເປັນການຈັດຕັ້ງໜຶ່ງພາຍໃນລັດຢູທາຂອງພວກເຮົາ ທີ່ຈະຊ່ວຍຊຸກຍູ້ຮ່ວມໄມ້ຮ່ວມມືກັບອົງການຈັດຕັ້ງສະມາຄົມຕ່າງໆພາຍໃນລັດ ໃນພາລະກິດເສີມສ້າງສັງຄົມຊາວລາວເຮົາ ໂດຍພວກເຮົາໄດ້ເນັ້ນໜັກເຖິງການປົກປັກຮັກສາ, ສືບທອດມູນມໍລະດົກອັນລ້ຳຄ່າ ທີ່ພວກເຮົາສາມາດນຳຕິດໂຕອອກມາໄດ້ໃນເວລາບ້ານເມືອງຄັບຂັນ. ໃນຂະນະນັ້ນ, ຊັບສິນເງິນທອງ, ເຮືອນຊານ, ລົດລາ, ແມ້ກະທັ່ງສິ່ງທີ່ຄິດວ່າເປັນສິ່ງຫົວໃຈໃນບ້ານເມືອງ ກໍບໍ່ສາມາດນຳອອກມາໄດ້ ເພາະມັນເປັນອັນຕະລາຍຕໍ່ຊີວິດ. ແຕ່ສິ່ງໜຶ່ງ ທ່ານທີ່ເຄົາລົບ, ສິ່ງທີ່ເຮົານຳຕິດໂຕອອກມາ ບໍ່ໄດ້ເຊື່ອງ, ບໍ່ໄດ້ແບກ, ບໍ່ໄດ້ຫາມ, ແຕ່ມັນເປັນມໍລະດົກອັນລ້ຳຄ່າຂອງເຮົາແທ້ໆ. ມັນຝັງຢູ່ໃນຈິດຊາບຊຶມ, ມັນຝັງຢູ່ໃນຈິດວິນຍານຂອງຊາວລາວເຮົາທຸກຄົນ ແລະ ນັ້ນກໍຄືຮີດຄອງປະເພນີວັດທະນະທຳອັນດີງາມຂອງພວກເຮົາລາວເຮົາ. ພາລະກິດອັນນີ້ພວກເຮົາຈຳເປັນຈະຕ້ອງໄດ້ສືບທອດ, ປົກປັກຮັກສາ ເພື່ອສືບໄປຫາ ມອບມໍລະດົກອັນນີ້ໃຫ້ລູກຫຼານເຫຼນຫຼອນຂອງເຮົາ, ຊາວລາວຂອງເຮົາໄດ້ສືບທອດຕໍ່ໄປໃນອະນາຄົດ. ທ່ານທີ່ເຄົາລົບ, ທີ່ຂ້າພະເຈົ້າໄດ້ກ່າວມາທັງສາມນັ້ນ ແມ່ນຈຸດປະສົງເປົ້າໝາຍຫຼັກຂອງພວກເຮົາທີ່ວາງລົງ. ແຕ່ໃນຂະນະນັ້ນ ສະມາຊິກຂອງພວກເຮົາຍັງມີຈຳນວນຈຳກັດ. ພວກເຮົາຈຶ່ງວາງຖານະບົດບາດຂອງພວກເຮົາເປັນພຽງສະໂມສອນ, ເອີ້ນວ່າສະໂມສອນອະດີດທະຫານອາກາດພະລາຊະອານາຈັກລາວແຫ່ງລັດຢູທາ ຫຼື ເອີ້ນເປັນພາສາອັງກິດວ່າ Former Royal Air Force Veteran Club of Utah. ແຕ່ພາຍຫຼັງທີ່ພວກເຮົາໄດ້ແບ່ງປັນວຽກງານລະອຽດ ໂດຍການແບ່ງໃຫ້ຄະນະບໍລິຫານກັບຮ່ວມໄມ້ຮ່ວມມືກັບສະມາຊິກຂອງພວກເຮົາ ເອົາໃຈໃສ່ບົນພື້ນຖານທີ່ເຮົາວາງລົງ. ຜົນສຸດທ້າຍ ໃນແຕ່ລະປີກໍໄດ້ເກີດໝາກຜົນ ຄືໄດ້ເປັນຜົນງານໃຫ້ປະຈັກສາຍຕາແກ່ມວນມະຫາຊົນພາຍໃນລັດຂອງພວກເຮົາ. ຈາກໂຕນັ້ນກໍມີຜົນງານຫຼາຍຢ່າງ ຊຶ່ງຂ້າພະເຈົ້າກໍບໍ່ອາດຈະນຳມາກ່າວໄດ້ໝົດ ເພາະເວລາກໍຈຳກັດ. ຈາກປັດໄຈໂຕນັ້ນ ມັນຈຶ່ງໄດ້ກາຍເປັນປັດໄຈເຮັດໃຫ້ມວນມະຫາຊົນລູກຫຼານຂອງພວກເຮົາໄດ້ເກີດສັດທາ ເກີດຄວາມເຊື່ອໝັ້ນ ຢາກຈະຈັບໄມ້ຈັບມື ຖືແຂນກັບສະມາຄົມ ຫຼື ກັບສະໂມສອນທະຫານອາກາດຂອງພວກເຮົາ ຈຶ່ງໄດ້ຮ່ວມສະໝັກເຂົ້າມາເປັນອາສາສະໝັກ ເຂົ້າມາເປັນສະມາຊິກຖາວອນຂອງສະໂມສອນຂອງພວກເຮົາ ໃນແຕ່ລະປີຫຼາຍຂຶ້ນ ຫຼາຍຂຶ້ນເປັນລຳດັບ ດັ່ງທີ່ປາກົດຕໍ່ສາຍຕາຂອງບັນດາທ່ານທີ່ຜ່ານໄປແລ້ວນັ້ນ. ແລະ ນັ້ນກໍຄືທີ່ມາຂອງສະໂມສອນຂອງພວກເຮົາ. ຕໍ່ມາ ເມື່ອຜົນງານຂອງເຮົາໄດ້ປະຈັກ ເຫັນວ່າສະໂມສອນຂອງພວກເຮົາມີສະມາຊິກ ມີຄວາມອາດສາມາດທີ່ຈະຮັບຮອງວຽກງານຕ່າງໆໄດ້ ແລະ ກໍມີຄວາມສາມາດຈະເບິ່ງແຍງສຸກທຸກກັນໄດ້ ກໍຈຶ່ງໄດ້ພ້ອມພາກັນຍົກລະດັບຈາກການເປັນສະໂມສອນຂຶ້ນມາເປັນສະມາຄົມ ໃຫ້ຊື່ວ່າສະມາຄົມອະດີດທະຫານອາກາດພະລາຊະອານາຈັກລາວແຫ່ງລັດຢູທາ ຫຼື ເອີ້ນເປັນພາສາອັງກິດວ່າ Former Royal Lao Air Force Veteran Association of Utah. ທ່ານທີ່ເຄົາລົບ, ມາເຖິງຈຸດນີ້ ຂ້າພະເຈົ້າຢາກຂໍຄວາມຮ່ວມໄມ້ຮ່ວມມື ຢາກຂໍກຳລັງໃຈ ຢາກຂໍຄວາມມຸທິຕາຈິດຈາກບັນດາທ່ານ ຂໍໄດ້ໂປດໃຫ້ການສະໜັບສະໜູນດ້ວຍການຕົບມື ເພື່ອເປັນກຳລັງໃຈໃຫ້ກັບສະມາຊິກຂອງພວກເຮົາດ້ວຍ ແລະ ຝາກຝັງສະມາຊິກຂອງພວກເຮົາທັງໝົດຢູ່ໃນອ້ອມກອດຂອງສະມາຄົມໃຫຍ່ຂອງອະດີດທະຫານອາກາດພະລາຊະອານາຈັກລາວຂອງພວກເຮົາໃນອະນາຄົດ. ໃນທ້າຍທີ່ສຸດນີ້ ຂ້າພະເຈົ້າອີກເທື່ອໜຶ່ງຕ້ອງຂໍສະແດງຄວາມຂອບຄຸນ ແລະ ຂອບອົກຂອບໃຈຕໍ່ບັນດາທ່ານທີ່ກະລຸນາໃຫ້ກຽດຮັບຟັງການບັນຍາຍສະຫຼຸບເຖິງປະຫວັດໂດຍຫຍໍ້ຂອງສະມາຄົມຂອງເຮົາຕັ້ງແຕ່ຕົ້ນຈົນຈົບ. ຂໍຂອບໃຈ. ກໍຕ້ອງຂໍຂອບອົກຂອບໃຈເນາະ ນຳທ່ານເສລີ ສົມພົນພັກດີ ທີ່ເພິ່ນໄດ້ມາກ່າວອະດີດທະຫານອາກາດ ຫຼືວ່າລູກທັບຟ້າເນາະ. ຫຼັງຈາກທີ່ເພິ່ນໄດ້ເວົ້າອອກໄປແລ້ວ ກໍຂໍເຊີນ ລາຍການຕໍ່ໄປ ຂໍເຊີນທ່ານ ກິທາດ ຈັນທະເສນ ປະທານບໍລິຫານສະມາຄົມ